ວ່າດັງໆເລີຍ. ໃຫ້ມື້ນີ້ໄດ້ມີອັນ ລາງວັນໃຫຍ່ ໄດ້ໂຊກໃຫຍ່ໄດ້ມື້ນີ້ໄດ້ ລາງວັນໃຫຍ່ໄດ້ມື້ນີ້ໄດ້. ຂໍໃຫ້ເປັນຂອງເຮົາເດີ. ນີ້ ຂໍໃຫ້ເປັນຂອງເຮົາ. ເຮີ້ຍ ເຮີ້ຍ ໄດ້ 5,000 ກີບ. ເຮີ້ຍ 50 ລ້ານ 50 ລ້ານນີ້. ເຮີ້ຍ ທາງລຸ່ມ ໄດ້ 5,000 ກີບ. ທາງລຸ່ມ. ໃສ ໃສ ຂູດໆມາ ແມ່ນບໍ່? ເຮີ້ຍ ບໍ່ແມ່ນ. ເຮີ້ຍ 50 ລ້ານອີ່ຫຼີ. ເອົາ ເວົ້າອີ່ຫຼີ. ບໍ່ແມ່ນ ນີ້ເລກໜຶ່ງໆຢູ່ນີ້ ອັນນີ້. ເອົາ ໂຕນີ້ບໍ່ແມ່ນບໍ່ຊະ? ມັນບໍ່ໄດ້ຄູ່ກັນເລກອະ ເຈົ້າເຫັນບໍ່ ໂຕບັກໄມ້ນີ້ ໄດ້ແຕ່ 5,000 ກີບ. ໂອ້ຍເນາະ. ແຖວທີສອງ ຫາກໍໄດ້ທຶນ. ເອີ ຫາກໍໄດ້ທຶນມາໃບໜຶ່ງເດ້. ອັນນີ້ 50 ລ້ານນີ້ ນີ້ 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 ເນາະ ຫຼືວ່າແບບນີ້ບໍ່ ເລກ 7 ລຽນກັນ. ເອີ ມັນຕ້ອງແບບນັ້ນ ໄດ້ເງິນບໍ່? ຈັ່ງວ່າ 50 ລ້ານເດີ. ເຮີ້ຍ ເອົາ ເວົ້າອີ່ຫຼີເດ້ນີ້ ນີ້ພີ່ນ້ອງເນາະ. ເອີ ເອົາ ບໍ່ໄດ້ຕົວະ 50 ລ້ານອີ່ຫຼີນີ້. ດຽວຂ້ອຍໄປເບິ່ງກ່ອນ. 50 ລ້ານປະຫານ ໂຊກໃຫຍ່ 50 ລ້ານພີ່ນ້ອງ. ເອົາ FC ໄລ່ເບິ່ງກໍບໍ່ເຊື່ອນີ້ ເອົາ ນີ້ ເຮົາຊິໄດ້ 100 ລ້ານບໍ່? ເຄີຍດິນບໍ່ເລີຍ ເອົາ ກໍປະມານນັ້ນ ຄູນສອງ 50 ລ້ານ. ເຮີ້ຍ ເຮີ້ຍ ມັນແມ່ນບໍ່ແຫຼະອີ່ຫຼີ? ເບິ່ງ ເອົາ ເຮັດຫຍັງບາດນີ້? ຮະ? ລຸ້ນຈູດຄົນງາມແລ້ວເດ້ນີ້ ເປັນງາມ ລຸ້ນຈູດໄດ້ນີ້ພີ່ນ້ອງ. ນ້ອງໃບເຕີຍກໍຍັງລຸ້ນຈູດ ເຮືອນນີ້ລຸ້ນຈູດຫຼາຍເຮືອນ. ເພິ່ງພໍແລ້ວບໍ່? ແມ່ນ. ເດີ ພໍເດີ. ວ່າດັງໆເລີຍ. ໃຫ້ມື້ນີ້ໄດ້ມີອັນ ລາງວັນໃຫຍ່ ໄດ້ໂຊກໃຫຍ່ໄດ້ມື້ນີ້ໄດ້ ລາງວັນໃຫຍ່ໄດ້ມື້ນີ້ໄດ້. ຂໍໃຫ້ເປັນຂອງເຮົາເດີ. ນີ້ ຂໍໃຫ້ເປັນຂອງເຮົາເດີມື້ນີ້ເດີ ພໍ່ເດີ. ບໍ່ຕ້ອງຫ່ວງ ບໍ່ຕ້ອງຫຍັງໄດ໋ ສາມລູກກະປົກກະແປກນີ້ກະ ສາມລູກ ເວົ້າດີໆກວ່ານະເນາະ. ອ້າວ ຢ້ານລາວຫ່ວງເດ້ ບໍ່ຢາກໃຫ້ລາວຫ່ວງຫັ້ນນະ. ສາມແມ່ລູກເອີຍ ກິນດີຢູ່ດີຫັ້ນແຫຼະ ບໍ່ຕ້ອງຫ່ວງ ເວົ້າງ່າຍໆກະ ໃຫ້ໂຊກໄດ້ ໃຫ້ໂຊກໃຫ້ໝານໄດ້ມື້ນີ້ໄດ້. ອຸ້ຍ ອຸ້ຍ ຈຸດບໍ່ຕິດ. ເຮັດໃຫ້ມັນດີ ຕິດແລ້ວ. ໄປ ແມ່ນນີ້ພີ່ນ້ອງເອີຍ ໃບເຕີຍໄຫວບໍ່ ໃບເຕີຍ? ໂອ້ຍ ໃບເຕີຍຄືສາວພະມ້ານີ້. ກຶກໆເລີຍອະ ກຶກອະ ກຶກໆ ກຶກໆ ສາວພະມ້າ ຂໍອະນຸຍາດພີ່ນ້ອງເອີຍເນາະ. ອັນນີ້ເປັນບ່ອນສາມສາວນອນ. ແມ່ນ ນ້ອງໂບ ນ້ອງໃບເຕີຍ ໃຜນອນກາງ? ເອວນອນ ນ້ອງໂບນອນກາງ. ນ້ອງໃບເຕີຍນອນຂອບ. ກຶກໆ ກຶກໆ ພະມ້າ. ສະບາຍດີ ພະມ້າກະກະ. ເຂົາເອີ້ນແປ້ງແຕ້ມສິວເວີຍ. ເອີ ແປ້ງແຕ້ມສິວບໍ່? ຄືວ່າອ້າຍເຫັນຕອນອ້າຍໄປເຮັດວຽກຢູ່ນັ້ນ ອ້າຍເຫັນແຕ່ພະມ້າແລ້ວມາເຮັດອັນນີ້. ເປັນພະມ້າ ເຂົາບໍ່ຈັກ. ພະມ້າກໍຄືອີ່ຫຍັງເກາະ ຂະເໝນ. ຂະເໝນຕ່າງຫາກ. ໄທໃຫຍ່. ແມ່ນຊະບໍ່? ແມ່ນ. ພະມ້າກັບຂະເໝນຫັ້ນແຫຼະ. ພະມ້າຕ່າງຫາກ. ອັນດຽວກັນ. ພະມ້າຕ່າງຫາກໃດ ຂະເໝນກັບຂະເໝນຕ່າງຫາກ ຂະເໝນກັບກຳປູເຈຍ ແຄມໂບເດຍ ກໍອັນດຽວກັນ. ແມ່ນຊະບໍ່? ອັນດຽວກັນ. ອັນດຽວກັນ. ໂອ້ຍ ຊິຖຽງ. ອ້າວ ຂໍໂທດເດີ ເດີ ຖ້າຫາກວ່າມີ FC ທີ່ວ່າເພິ່ນເບິ່ງຢູ່ນີ້ ເປັນຄົນພະມ້າ ແມ່ນຢູ່ບໍ່ແຫຼະພີ່ນ້ອງເນາະ? ແບບວ່າຄົນ ຕາມທີ່ນ້ອງປາໄຊຮູ້ມາ ຄືວ່າຄົນພະມ້າມັກແຕ້ມໜ້າ ແບບວ່າມັກທາແປ້ງຫັ້ນນະ. ບໍ່ແມ່ນຄົນໄທ ທາແປ້ງ ທາສັນຍາ. ໂຕວ່າທຸງມີຮູບດາວ ແລະ ມີສາມສີຫະ ສີເຫຼືອງກັບສີຂຽວ. ພະມ້າ ພະມ້າ. ອັນນັ້ນແຫຼະພະມ້ານະ. ແຕ່ຄົນໄທໃຫຍ່ເຂົາເອີ້ນ ຈັກແຫຼະເຮົາ. ພະມ້ານີ້ ພະມ້າ. ເດັກພະມ້າ. ຂະເໝນເວີຍ. ມາແຕ່ລົງຫຍ້າ. ຂະເໝນນະ ກໍມາແຕ່ລົງຫຍ້າ. ເຈັບແອວເດ້. ເຈັບແອວແຮງບໍ່? ມາຊິຢຽບໃຫ້. ເຮີ້ຍ ເຮົາຕາຍເລີຍ. ນ້ອງເພິ່ນຫາກໍມາແຕ່ລົງຫຍ້າ ເພິ່ນມາຈັກໂມງຊະເນາະ? ຫາກໍມາວັນກີ້. ຫາກິນນີ້ເລີຍ. ໄວຢູ່ບໍ່ແຫຼະ? ໄວ ໄວ ໄວແນ່ນອນ. ໜ້ອຍໜຶ່ງ ໜ້ອຍໜຶ່ງ. ບໍ່ໄດ້ເຈັບຫົວບໍ່ຊະ? ຕອນໄປກໍເຈັບຢູ່ໜ້ອຍໜຶ່ງ ແຕ່ຕອນນີ້ກໍເລີ່ມໄຄແລ້ວນະ. ໄຄແລ້ວ. ໄປຊະ ໄປນັ່ງກິນນຳກັນໄປຊະ ເອົາໄວ້ຊະ. ເອົາວ່າໄປລຸ້ນໂຊກໃຫຍ່ ລຸ້ນໂຊກໃຫຍ່ໄປ. ເບິ່ງນຸ່ງອັນນີ້ນອນ. ນີ້ໆ ຊຸດນອນບໍ່? ເຂົາສົ່ງມາພີ່ນ້ອງ ນີ້ໆໆ. ຮະ ອັນໃດ? ໄປພຸ້ນແຫຼະ ດຽວຈັ່ງເວົ້າ. ໄປ ໄປ ມາຟັງລຸ້ນໃຫຍ່ ໂຊກໃຫຍ່ ນີ້ໆໆໆ ຈັກຊິເປັນຂອງໃຜພີ່ນ້ອງເອີຍ. ວ້າວ. ດຽວໃສ່ໄມກ່ອນແປັບໜຶ່ງ ໄປ. ອຶບ ຈ້ຳ ມາ ເອົາໄມອອກມາກ່ອນພີ່ນ້ອງເອີຍ. ອັນບ່າວພາໄຊຊື້ຂາກ້ອງໃໝ່ພີ່ນ້ອງເອີຍ. ເອີຍ ໂອ້ 500 ກວ່າບາດເດ້ນະ ແພງເຕີບ. ບໍ່ໄດ້ຍາດບ່າວບີ້ໃຊ້ແລ້ວບັດນີ້ພີ່ນ້ອງເອີຍ. ມີຂອງເປັນຂອງຕົວເອງ. ໂອ້ຍ ນະ ເວົ້າກໍບໍ່ຂອດ ເພາະວ່າໂຕຂອງນ້ອງພາໄຊມັນໃຫຍ່. ແມ່ນ ຄືໄປມາຍາກ. ອັນນີ້ຄືຂອງບ່າວບີ້ເລີຍ. ອັນນີ້ເຮົາຫຍໍ້ສ່ວນປຶບເນາະ ມັນກໍນ້ອຍໆເລີຍ. ຫົວນີ້ຫາຊື້ຕ່າງຫາກເດີພີ່ນ້ອງ. ແມ່ນ 100 ກວ່າບາດ 100 ກວ່າບາດ. ສ່ວນກະໂຕມັນແຕ່ຂານີ້ລົງມາຫາ 500. ໂຕຂອງບ່າວນິວໃຫ້ຫາ ມັນເປັນຕົວນ້ອຍ ແຕ່ກໍຄັກຢູ່ ຄືກັນ. ໃສ່ໄມຮຽບຮ້ອຍພີ່ນ້ອງເອີຍ. ອ້າຍ ສາວເບວກະຫາກໍມານະ. ເອົາ ກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດເນາະ. ເອົາ ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງເບວ Channel ອີກແລ້ວເດີພີ່ນ້ອງເດີເນາະ. ເອົາ ກໍມື້ນີ້ເປີດພາບເປີດຄລິບມາກໍຄ່ຳມືດຈືດຕານເດ້ພີ່ນ້ອງເອີຍ. ເບິ່ງ ເດິກແລ້ວ ຕອນນີ້ຈັກໂມງເລີຍ? 8 ໂມງປາຍ 8 ໂມງພີ່ນ້ອງເອີຍ. ຄືວ່າສາວເບວຂີ່ລົດມາເຫັນແວບໆວ່າເພິ່ນກໍ່ ເພິ່ນເອີ້ນວ່າກໍ່ຫຍັງກໍບ່າວພາໄຊ? ກໍ່ຜາຊາວ ກໍ່ແອວ ກໍ່ແອວເນາະ ກໍ່ແອວພີ່ນ້ອງເອີຍ ຊິກຽມຊິເທຄານພີ່ນ້ອງເອີຍ. ໄປ ຍ່າງໄປເບິ່ງກັນແດ່ເລັກນ້ອຍພີ່ນ້ອງເອີຍ. ເບວມາສະເຫັນແວບໆ ເຈົ້າ ແລ້ວໄວອີ່ຫຼີຊະເນາະພີ່ນ້ອງເອີຍ. ເຫຼັກ ໃສ່ໝົງຄານແມ່ນບໍ່ ບ່າວພາໄຊ? ແມ່ນ ອັນນີ້ເຫຼັກ. ເພິ່ນມັດໄວ້ຮຽບຮ້ອຍເນາະ. ຖ້າວ່າມື້ອື່ນ ຖ້າວ່າເທຄານເລີຍກໍຄືວ່າແບບໜ້າຈະແລ້ວໄວຢູ່ ຕາມທີ່ສາວເບວຄິດເດ້ພີ່ນ້ອງ. ໂອ້ ຄັກອີ່ຫຼີເນາະພີ່ນ້ອງ. ໂອ້ ເພິ່ນກໍ່ແອວຮຽບຮ້ອຍແລ້ວພີ່ນ້ອງ ຖືວ່າໄວຢູ່ພີ່ນ້ອງເອີຍ. ຖາມສາວໂບຫວ່າງມື້ເວັນນີ້ ເພິ່ນວ່າເພິ່ນແລ້ວຕອນ 3 ໂມງ ເວົ້າງ່າຍໆຄືແລ້ວຕອນເຮົາກຳລັງຊິອອກມາຈາກເຮືອນນ້ອງນ້ອຍພີ່ນ້ອງເອີຍ. ຄັກແລ້ວຊະເນາະພີ່ນ້ອງເອີຍ. ມື້ອື່ນເພິ່ນກໍຕຽມເທແລ້ວບັດນີ້. ແມ່ນ ມັດເຫຼັກຕຽມເທຄານ ເພິ່ນກໍຕຽມເທພີ່ນ້ອງ. ໄປພີ່ນ້ອງເອີຍ ຂຶ້ນໄປຫາທາງສອງສາວກ່ອນ. ຖ້າຄາວາລີກັບບ່າວບີ້ມາ ເພິ່ນກຳລັງອອກມາແຕ່ສະຫວັນວ່າຊັ້ນ. ທາງບ່າວບີ້ກັບບ່າວລີຊິມາແວ່ຢູ່ນີ້ພີ່ນ້ອງເອີຍ. ເດ້ ເສົາທີ່ວ່າເພິ່ນຕັດອອກພີ່ນ້ອງ ສາວເບວຫາກໍເຫັນວ່າກີ້ນີ້ ພໍ່ເຖົ້າວ່າຕັດອອກມາ 75 ເຊັນບໍ່ ຫຼື 70 ເຊັນ? 73 73 ບໍ່? 73 ບໍ່ຈັກ ມື້ແລງນີ້ເນາະ ເວົ້າບໍ່ໄດ້ເດ້ພີ່ນ້ອງເອີຍ. ໜຶ່ງມຸມ ອ່ະ ເວົ້າບໍ່ໄດ້ເດ້ນີ້ພີ່ນ້ອງເອີຍ. 73 73 ພີ່ນ້ອງ ຊື້ຕອນນີ້ທັນຢູ່ບໍ່ເຮີ້ຍ? ບໍ່ທັນແລ້ວ ບໍ່ທັນເດ້ເນາະ. ລຸ້ນ ລຸ້ນນີ້ ມາລຸ້ນ ມາ ມາ ໃຜຊິເປັນຜູ້ໂຊກດີໄດ້ກິນໂຕນີ້ ໃຜຢາກ ອ້າວ ລາງວັນໃຫຍ່ເດ້ນີ້ ເດີ ລາງວັນໃຫຍ່ ລຸ້ນຜູ້ໂຊກດີ ນີ້ ລາງວັນໃຫຍ່ເດີໃບເຕີຍ ໃຜຊິກິນ ໄປກັບໄປຫາຄົນເກົ່າດຸ ໄດ້ກິນເນາະ. ບໍ່ ຕາຍວັນນີ້ ຕົວເອງຫັ້ນແຫຼະເນາະ ບໍ່ແມ່ນເຮົາເນາະ ບໍ່ແມ່ນເຮົາ ໃຜຊະ ຫາຄົນເກົ່າ. ໂອ້ ຕົວນີ້ຜູ້ບ່າວອ່ະ ໜ້າ ແມ່ນບໍ່ ແມ່ນບໍ່? ເອີ ລອງຖາມເບິ່ງດູຫາ ແຕ່ນ້ອຍແຕ່ໃຫຍ່ມີຜູ້ບ່າວຈັກຄົນແລ້ວ? ເອີ 10 ຄົນ 10 ຄົນ ໂຫດແທ້ນະ ເອື້ອຍຕອນ ປ.4 ຍັງມາຫຼອກປອກແປກຢູ່ເອື້ອຍນະ. ອໍ ຢອກ ຢອກ ແມ່ຊື້ມາໃຫ້ໃຜນະ? ຊື້ໄປໃຫ້ຂອງກະເຈົ້າ ແບບນີ້ຫະ. ເອີ ອາຫານດີອີ່ຫຼີເນາະ ອາຫານແມວ ແມວກໍບໍ່ເກັບໄວ້ໃນເນາະ ແພງໃດ໋ ບໍ່ແມ່ນຖືກໆ. ແມ່ນ ອາຫານແມວເຮົາກໍເກັບໄວ້ເດ້ ອາຫານຈະສຸກຕຸສິນຫຍັງ? ເອົ້າ ຂ້ອຍລະແມວເລີຍລະມາກັນ. ໂອ້ຍ ຈັ່ງນັ້ນມັນຊິຕິດເຮືອນ ຈັ່ງໃດມັນຊິມາຕະຫຼອດ ຂະໜາດຄູ່ມື້ນີ້ກໍຍັງມາຄູ່ມື້ເດ້ພີ່ນ້ອງເອີຍ ແມວກໍ ບໍ່ແມ່ນວ່າບໍ່ຢາກລ້ຽງພີ່ນ້ອງ ເພາະວ່າເຮືອນສະເປວບໍ່ຄ່ອຍມັກແມວປານໃດພີ່ນ້ອງເອີຍ. ເອີ ມັກແຕ່ໝາສ່ວນຫຼາຍກະ ໂອ້ ແຕ່ເຂົາຈະມັກຂ້ອຍ ແມ່ນບໍ່? ຄັກແທ້ນະ ຍັງເປັນໝາຖ້າເທີຕ້ອງການ ນີ້ ອັນນີ້ເອົາອອກບໍ່? ເອົ້າ ລຸ້ນລາງວັນໃຫຍ່ ເອີ ໃຫຍ່ດີເນາະ ລາງວັນນີ້ນະ ບັກຫຼາຍຊອງ ບັກຫຼາຍເມັດໄດ໋ພີ່ນ້ອງເອີຍ. ໃບເຕີຍກິນໄດ້ ໃບເຕີຍ ມີໂອ ກິນໄປມີແນ່ນອນ ຕຽມໂລດ ແມ່ນບໍ່? ໄທແສງສີ ຄືວ່າແບບນັ້ນ ເອົ້າ ເຂົານອນແລ້ວກໍເຂົາກໍເອົາໄຟແສງສີມາອ້ອມເດ້. ເອີ ແມ່ນໆໆ ກິນໄດ້ ຄົນກິນໄດ້ຢູ່ຕິ ແຕ່ວ່າມັນບໍ່ຄວນກິນຫັ້ນນະ ເພາະມັນເປັນອາຫານສັດ ອາຫານສັດກໍເຮັດມາຈາກປາຈາກຊີ້ນນັ້ນແຫຼະ ແຕ່ວ່າບໍ່ເຮັດເປັນສຸກຫຼືດິບເທົ່ານັ້ນແຫຼະ. ແມ່ນ ທັງເມັດທັງນັ້ນກໍແບບເປັນຄ້າຍໆແບບເນື້ອສັດເລີຍຫັ້ນນະ ມີຜັກມີຫຍ້າແຫຼະ ຕ່າງແຕ່ວ່າເພິ່ນຊິເຮັດດິບຫຼືສຸກເທົ່ານັ້ນເອງພີ່ນ້ອງເອີຍ. ແຕ່ວ່າຖ້າຖາມວ່າຄົນກິນໄດ້ບໍ່ ມັນກໍບໍ່ໄດ້ຫັ້ນນະພີ່ນ້ອງເອີຍ ບໍ່ແມ່ນແນວກິນ ແລ້ວກໍບໍ່ແນະນຳ ເພາະວ່າເພິ່ນເຮັດມາສຳລັບໝາແມວພີ່ນ້ອງເອີຍ. ອັນນີ້ແຈ້ງ ຄົນເຮົາກໍກິນຜັກກິນຫຍ້າທີ່ແບບວ່າຫາມາໄດ້ກໍດີກວ່າ. ອັນໃດ? ໂອ້ ແປງແລ້ວບໍ່ນີ້? ລຸ້ນແບບດິຈິຕັນ ຢັນເດ້ນີ້ຮະ ຢັນກັນແຕກ ຮູ້ບໍ່? ໂອ້ ຢັນກັນແຕກ ເຮົາກໍຢາກໄດ້ຢູ່ເນາະ ເຮົາກໍຢາກປົກປ້ອງຈິດເຮົາຄືກັນ. ໄດ້ແລ້ວບໍ່ ບ່າວໄຊ? ໃຊ່ ເບິ່ງດູ ຢັນກັນແຕກຂ້ອຍ. ເດ້ ໄປແປງເລີຍຕິ? ໂດຍ ແປງແລ້ວ. ເທົ່າໃດກໍບ່າວໄຊ ລືມລະ. 200,000 ແຕ່ຍັງບໍ່ແລ້ວ ຍັງໃຊ້ຊິມບໍ່ໄດ້. ແມ່ນ ຕອນນີ້ຍັງຫຼິ້ນບໍ່ໄດ້ ບໍ່ໄດ້ຕອນນີ້ ບໍ່ມີຊິມເດ້ ແຕ່ກໍວ່າໃຜໂທມາກະບໍ່ມີຫຍັງຕອບຮັບ ໄດ້ແຕ່ຫຼິ້ນເກມ ວ່າງ່າຍໆ ກະ ອັນໂຕໃສ່ຊິມມັນເພ ພີ່ນ້ອງເອີຍເນາະ. ແມ່ນ ສະບາຍດີ ມາ ຂຶ້ນມານັ່ງເທິງນີ້ກໍໄດ້. ລຸ້ນລາງວັນໃຫຍ່ ໄປເຕີຍ ທີ່ບ້ານໄປກໍໄດ້ ນ້ອງໂບ ໄປ ລຸ້ນໆໆ ເຫັນແລ້ວບໍ່ ເຫັນແລ້ວບໍ່ນີ້? ມີໃຜເຫັນແດ່ແຫຼະ? ເຫັນຫຍັງ? ເດີ ລາງວັນໃຫຍ່ຫັ້ນເດ້ ໃບເຕີຍບໍ່ຮູ້ ຈະໄປຈັກໄປເສຍຫຍ້າເບິ່ງມື້ເດັກພະມ້ານີ້. ເລີຍ ໂອ້ ວ້າວ ຂອງໃຜເດ້ ອັນນັ້ນເນາະ ເອັດຫຍັງ? 26 ໂອ້ ວ້າວ ໄປ ຖ້າລຸ້ນ ຖ້າລຸ້ນ ທຸກຄົນມີສິດລຸ້ນ. ເຮີ້ຍ ທຸກຄົນມີສິດລຸ້ນພີ່ນ້ອງ. ໃຜ? ສາວນິງ. ຮະ? ສາວນິງ ສາວນິງ ເຈົ້າວ່າສາວນິງບໍ່? 100 ເຈົ້າບໍ່ມີເນາະ. ຈິງນີ້ເນາະ. ເຮົາໝັ້ນໃຈ 100% ຈັ່ງໃດກໍສາວນິງ. ແມ່ນ້ຳຄິງນີ້. ແມ່ນ ເພາະໂທລະສັບເຈົ້າກໍແປງແລ້ວເດ້. ສາວນິງ 100%. ເອົາ ລາວບໍ່ມີໂທລະສັບບໍ່? ແມ່ນ ເພາະໂທລະສັບລາວກໍເກົ່າແລ້ວ 100% ເຮົາ. ເດີມພັນ S26 ພຸ້ນນະ. ໂອ້ ຄັກແທ້ນະເນາະ. ລາວຊິໃຊ້ ເອົາມາໃຊ້ຫຍັງອີກໂຕພຸ້ນ ເນາະ. ເອີຍ ເຈົ້າເຊື່ອນ້ອງບີບໍ່? ໂດນນ້ອງບີຫຼອກແລ້ວ. ມີສິດນຳໝູ່ຢູ່ບໍ່ເນາະທາງນີ້? ຊື້ໃຫ້ຕົວເອງບໍ່ຈັກ ຕົວະໝູ່ໃຫ້ໝູ່ຫຼຸດນີ້. ຢ້ານຢູ່ ຢ້ານຢູ່ ເຮົາລຸ້ນຈົນເຫື່ອຊິແຕກເລີຍເດ້. ທີມງານໃນເພິ່ນໄດ້ເປີດຄລິບສຽງໃຫ້ຟັງ ພີ່ນ້ອງເນາະ ເວົ້າຫຍອກຫົວກັນ. ທາງບ່າວບີເພິ່ນວ່າລຸ້ນ ໃຫ້ເວົ້າວ່າຊິເອົາໄປແປງລົດອີ່ໝ່ອມກໍພໍດີເພິ່ນວ່າ ເຮົາໄດ້ດີໃຈມາກິນນ້ຳລາຍເລີຍເນາະ. ຍັງບໍ່ໄດ້ມອບ ຍັງບໍ່ໄດ້ມອບ ຍັງມີສິດຢູ່ ຍັງມີສິດຢູ່. ຄືວ່າມີຊື່ມີຫຍັງຢູ່ຕິນ້ອງນິວ ກໍລຸ້ນຢູ່ເດ້ເນາະ. ເປັນທາງນີ້ດີກວ່າເນາະ ຢາກຖືກເຊີໄພເບິ່ງເດ້ຈັກເທື່ອ. ເອັດນີ້ມັນໃຊ້ແນວໃດເດ້ ເອັດກົດມ່ວນຢູ່ບໍ່ເນາະ? ບໍ່ໄລ່ ບໍ່ໄລ່ລາວກໍຢາກໄດ້ ການກົດມ່ວນ ບໍ່ມີດອກ. ລໍລຸ້ນ ລໍລຸ້ນນະ ລໍລຸ້ນ ພໍນີ້ກໍລຸ້ນນຳກັນຢູ່ ມານັ່ງກິນນຳກັນນີ້ ຈັບແຍງ ຈັບແຍງຢູ່ນີ້ນະ. ເຂົ້າຢູ່ເດ້ພີ່ນ້ອງ. ບໍ່ເຊື່ອດອກ ສູ້ໆ ໄລ່ສູ້ໆ ທຸກຢ່າງມີເວລາຂອງມັນ. ບີຕາຕີບອກ ໝູ່ເລີຍເສຍໃຈເຮົາດີເນາະ ວ່າແປງລົດອີ່ໝ່ອມກັບພໍ່ວ່າຊັ້ນ. ເຮົາດີໃຈໝົດຕະຫຼາດໄປຊື້ S26 ໂອ້ ໝົດແລ້ວ ເຮົາໝົດແລ້ວ ໝົດຫວັງແລ້ວ S26 ນີ້. ໂດນລູກຊາຍຂ້ອຍປັ່ນແລ້ວເຈົ້າ ເຈົ້າເບິ່ງຮູບມັນເອງ ເຈົ້າເຊື່ອບໍ່ວ່າໂທລະສັບຊື້? ເວົ້າຫຼາຍກໍບໍ່ໄດ້ ເພິ່ນບໍ່ໃຫ້ພາບອກ ມັນເປັນຄວາມລັບຢູ່ເພິ່ນວ່າ. ໂອ້ ສຽງຫົວ ເອີຍເນາະ ລຸ້ນໆໆ ຕໍ່ຊັ້ນ. ບີເປັນຄົນຊື້ ຮ້ອຍ ຮ້ອຍ. ຄົນບໍ່ໃກ້ບໍ່ໄກ ພໍໄກ່ກິນຕົບ ຄຳໃບ້ ຄຳໃບ້. ພາສາ ພາສາ. ຄົນບໍ່ໃກ້ບໍ່ໄກ ພໍໄກ່ບິນຕົກ ຄຳໃບ້ ຄຳໃບ້. ບໍ່ໃກ້ບໍ່ໄກ ພໍໄກ່ບິນຕົກ ຄຳໃບ້ ຄຳໃບ້. ນິວຢູ່ໃສ ນິວຢູ່ໃສ ມາເຮືອນໂບຢູ່ບໍ່? ເຮີ້ຍ ໄດ້ທີມງານບໍ່? ຢ່າຖາມນະເຮີ້ຍ ວ້າຍ ກັບລັດຍັງສັ່ນຍັງເຊັນຢູ່ນີ້. ບໍ່ເຊື່ອ ບໍ່ເຊື່ອ ຈັ່ງໃດກໍບໍ່ເຊື່ອ. ເຮົາດີໃຈແລ້ວວ່າໂດນຫຼອກນະ. ຄຽດໂລດເຮົາ ຈັກໜ້ອຍເຮົາຊິຫຼົບໄປເຮືອນໂບນີ້ ຄຽດໂລດ ໄດ້ ເຂົາກະດູກດຳແທ້ໆ ໃນເມືອງເຮົານີ້. ຫຍອກ ຫຍອກ ຫຍອກ. ເອົາເລີຍ ຄືຮູ້ສຶກຊິຄັນມືວ່າ ຈັກວ່າຊິໄດ້ອີກຈັກໜ້ອຍຕາ ໂທກັບໄປກ່ອນຊະ. ຖາມວ່າມາເຮືອນໂບບໍ່? ພໍດີເອົາລູກພີ່ຖາມ ໄປຖ່າຍຄລິບນຳກັນນັ້ນແຫຼະ ມີແຕ່ຄິດຮອດຢູ່ ເປັນໃຜ? ແຍ່ ຍັງກໍຟັງ ຄິດຮອດບໍ່? ຄິດຮອດໃຜ? ຖາມວ່າມາເຮືອນໂບບໍ່? ພໍດີເອົາລູກພີ່ຖາມ ໄປຖ່າຍຄລິບນຳກັນນັ້ນແຫຼະ ມີແຕ່ຄິດຮອດຢູ່ ເປັນໃຜ? ໄປເຕະຄິດຮອດ. ທຸກຢ່າງມີເວລາຂອງມັນນະ ທຸກຢ່າງມີເວລາຂອງມັນ. ປະມານ 8 ໂມງເດີ 8 ໂມງຊິປ່ອຍຄລິບເລີຍ ໃຜຊິເປັນຜູ້ໂຊກດີ. 8 ໂມງຊິປ່ອຍຄລິບບໍ່? ບໍ່ແມ່ນແຫຼະ. 8 ໂມງ 8 ໂມງປ່ອຍຄລິບເຈົ້າ ໂດຍ ເນາະ ແລ້ວໝໍນີ້ເນາະ. ໄດ້ ໄດ້ ຢູ່ໃສອ້າຍ ຢູ່ເຮືອນບໍ່? ຄລິບຕິ ຄິດຕົວະ ຄິດຕົວະ ໝໍນີ້ບໍ່ເຊື່ອແຫຼະ. ໃຜໂທມາ ແຊັດມາເຕືອນ. ເຊື່ອມາບໍ່ນະ? ນີ້ໃສ່ໄວຟາຍ ໃສ່ ນັ້ນນະ ບັດໝູ່ລົມໃສ່ເຮົານະ ໂຄໂລ ໂຄໂລ ເງິນໃນນ້ອງ ເງິນຍັງຄືເກົ່າ ຍັງບໍ່ໄດ້ຊື້ຫຍັງ. ສະຫຼຸບຊື້ແລ້ວຄືຍັງອັນນີ້? ຄັນຍັງບໍ່ໄດ້ຊື້ນີ້ ນ້ອງໂບມີສິດເດ້ນີ້ເນາະ. ໝູ່ເວົ້າແນວໃດວະ? ເບິ່ງ ຟັງໃໝ່. ໝູ່ໂລດ ນ້ອງໂບບໍ່ໄດ້ກໍ 8-9 ໂມງເນາະ ເຮົາໂລດ 8-9 ໂມງຊິນອນແຫຼະ ໝູ່ຍັງຖ່າຍຄລິບຢູ່. ເຈີກັນເດີນ້ອງໂບເດີ ນ້ອງໂບກຳລັງອອກເມືອ. ທາງເຮົາໃສ່ກິນນີ້ ສົ່ງຜິດ ສົ່ງຜິດ ຜູ້ໃຫຍ່ເພິ່ນຢາກໄດ້ທີ່ຢູ່. ມາຝາກກາງກົງກາງເກງໄວ້ໃສ່ອີກເອີຍ ມາເພື່ອນີ້ເດີ. ເອົ້າ ໃສ່ລະ ບໍ່ມາບໍ່ນ້ອງນິວ ບໍ່ມາບໍ່? ໄປຟັງຕົວໃດກິນນີ້? ຍັງ ບໍ່ ຖາມວ່າບໍ່ມານັ່ງຫຼິ້ນກັນບໍ່ຊື່ໆ ຄິດໄປຮອດໃສ? ຕົວໃດຕົວວ່າເງິນ ຕາຍແລ້ວບໍ່? ເຈີກັນເດີນ້ອງໂບເດີ ນ້ອງໂບກຳລັງອອກເມືອ. ນີ້ ໂຄໂລ ໂຄໂລ ເງິນໃນນ້ອງ ເງິນຍັງຄືເກົ່າ ຍັງບໍ່ໄດ້ຊື້ຫຍັງ. ເງິນຍັງບໍ່ໄດ້ຊື້ຫຍັງ ປີ້ຕົວະຊະນີ້ເນາະ. ນັ້ນສົ່ງຮູບໂທລະສັບມາວ່າຊື້ໂທລະສັບ ພີ່ນ້ອງເອີຍ. ມັນວ່າຈົນໂພກເລີຍ. ເຮີ້ຍ ໂບກໍມີສິດເດ້ຊັ້ນ. ເຮັດບາດນີ້ຊິເປັນຂອງຜູ້ໃດ? ປັ່ນແຮງອີ່ຫຼີນີ້ເນາະ. ມື້ນີ້ໄປຮູ້ອີ່ຫຼີໄດ໋ນີ້ ພີ່ນ້ອງເນາະ. ແມ່ນ ຄົນໃນທີມງານ ບໍ່ໄດ້ແມ່ນວ່າສະແດງ ບໍ່ໄດ້ແມ່ນວ່າຄອນເທັນນີ້ ບໍ່ຮູ້ອີ່ຫຼີ ພີ່ນ້ອງເນາະ. ໂດຍ ຂະໜາດໃນກຸ່ມນີ້ຍັງບໍ່ໄດ້ບອກ. ມື້ນ້ອງປາໄຊຊື້ລົດຊື້ລາງ ນ້ອງປາໄຊບອກເບິດ ແຈ້ງບອກທີມງານວ່າຊິຊື້ລົດຊື້ລາງຫັ້ນນະ ພີ່ນ້ອງ. ອັນນີ້ເພິ່ນບໍ່ບອກຮອດທີມງານນະ ສົງໄສຊິແບບຄວາມລັບແຮງເນາະ. ຄືວ່າເຊີໄພທີມງານກໍເອງບໍ່ຈັກເນາະ. ກໍຈັ່ງວ່າ ພີ່ນ້ອງເນາະ ຟັງເບິ່ງ ລຸ້ນໄປນຳກັນ ພີ່ນ້ອງເອີຍ ວ່າຊິ ເພິ່ນບໍ່ໃຫ້ບອກ ນ້ອງບໍ່ໃຫ້ບອກ ມື້ອື່ນເພິ່ນຊິວ່າຊັ້ນ ເພິ່ນວ່າ ທີ່ວ່າຊິມອບໃຫ້ຢາລະປ່ຽນໃຈມື້ອື່ນວ່າຊັ້ນ. ເປັນມື້ອື່ນແລ້ວເນາະ. ໄປເມືອເຮົາ ເມືອນອນໄປ. ຢ່າ ຢຸດ ຢ່າຟ້າວ ຢ່າຟ້າວ. ເພິ່ນກໍກຳລັງມາ ພີ່ນ້ອງເນາະ. ແລ້ວລ່າສຸດເບົາລີວ່າມື້ອື່ນ ເພິ່ນບໍ່ໃຫ້ບອກ ນ້ອງບໍ່ໃຫ້ບອກ ມື້ອື່ນເພິ່ນຊິວ່າຊັ້ນ ເພິ່ນວ່າ ທີ່ວ່າຊິມອບໃຫ້ຢາລະປ່ຽນໃຈມື້ອື່ນວ່າຊັ້ນ. ໄປ ເຂົ້າໄປນອນໄປ. ຢ່າຟ້າວ ຢ່າຟ້າວ. ຮະ? ຢ່າຟ້າວ. ບໍ່ຟ້າວບໍ່? ເຮົາກໍມີເດ້. ມີຫຍັງ? ອ້າວ ລຸ້ນຂອງເຮົາເດ້. ລຸ້ນຫຍັງນະ? ລືມແລ້ວບໍ່ນະ? ປາດ ເຈົ້າກໍມີລຸ້ນຊ່ວງໃຫຍ່ບໍ່? ມີ. ເຮີ້ຍ ສອງຊັ້ນ ຂອງຂ້ອຍຮະ ຊ່ວງໃຫຍ່ສອງຊັ້ນ. ແມ່ນ. ເຮົາມີສິດຢູ່ບໍ່? ຫຼັບຕາແມ່ ຫຼັບຕາທຸກຄົນແມ່ ໃຜຢາກຮູ້ນະ. ຫຼັບແມ່ ຫຼັບເບິດເລີຍ ຫຼັບເບິດເລີຍ. ຫຼັບແມ່ ເດີ ຢ່າຕົດເດີ ບໍ່ປະໄຊ. ຫຼັບແມ່. ເມືອກັນເຮົາໝູ ຫຼັບນະ ຫຼັບເດີ ໃຜມືນເດີ ຕາບອດເດີ ຕາເລ່ເດີ. ໂອ້ຍ ເມີນ ເມືອຫຼັບຄັກ. ເອົາໃໝ່ ເອົາໃໝ່ ໜຶ່ງ ໜຶ່ງ ສອງ ສາມ ມືນຕາ. ຕາເດີ ໃສ ບໍ່ເຫັນຫຍັງ ມັນຄືໝິ່ນແທ້. ເອີ ເຮີ້ຍ ມັນຄືຫຍັງ? ໃບເຕີຍງົງບໍ່? ເຄີຍເຫັນຢູ່ ບວກໄດ້ປັບ ອ່າຮະ ໃບ 5,000 ກີບ ລຸ້ນ 50 ລ້ານກີບ. ເຮີ້ຍ ເຮີ້ຍ ແຮງໃຫຍ່ກວ່າຂອງບາບີອີກເດ້ນີ້ເນາະ. 5,000 ກີບ 50 ລ້ານ. ລຸ້ນ 50 ລ້ານ. ແມ່ນ. ມັນຄືຫຍັງ? ເຮີ້ຍ ຂູດລຸ້ນໂຊກບໍ່? ລາງວັນໃຫຍ່ເພິ່ນເນາະ ໂຊກສອງຊັ້ນ ນ້ອງເບວ ລຸ້ນ 50 ລ້ານກີບ. ລົງທຶນ 10,000 ກີບ ປະມານ ເກືອບແສນບາດ ປະມານ ໂດຍ 80,000 ບາດເນາະ. ໂດຍ. ວ່າຊິໄດ້ບໍ່ ມາລຸ້ນນຳກັນ. ບໍ່ປະໄຊເຄີຍຫຼິ້ນບໍ່? ອ່ະ ບໍ່ເຄີຍ ເຫັນຊື່ໆ ແຕ່ບໍ່ເຄີຍ. ວ່າຊິລຸ້ນນະ ໃຫ້ ໂບ ໂບເຄີຍບໍ່? ເຄີຍຢູ່. ໃບເຕີຍເດ້? ບໍ່ເຄີຍ. ອັນນີ້ກໍຄືເປັນຫວຍຂູດເດີພີ່ນ້ອງເດີເນາະ. ໂຕນີ້ເປັນແບບຖືກກົດໝາຍເລີຍ ເປັນຫວຍຂອງອັນພັດທະນາລາວພີ່ນ້ອງເອີຍ. ຫວຍພັດທະນາ ຫວຍພັດທະນາພີ່ນ້ອງເອີຍ. ສາວເບວເຄີຍຫຼິ້ນໃບ 10,000 ເນາະ ແຕ່ວ່າເຫັນໃບ 5,000 ກໍເລີຍຊື້ມາສ່ຽງຫຼິ້ນເບິ່ງພີ່ນ້ອງເອີຍ. ແຕ່ວ່າໂຕນີ້ຍັງບໍ່ເຄີຍຫຼິ້ນ ແຕ່ໂຕຍາວໆນະ. ເບິ່ງລາງວັນທີໜຶ່ງ ເອົາຂູດເບິ່ງເອົາ. ຮຶບ ຂູດໄດ້ໃຊ່ບໍ່? ອໍ ຄືແຕ່ລະຄົນ ຄືທຸກຄົນ. ຮຶບ ມັນຄືອະໄລ? ຂໍໃຫ້ທ່ານໂຊກດີ. ເບິ່ງເດີ ຂູດໃຫ້ເຫັນສາມສັນຍະລັກວາງຢູ່ເທິງໃນເກມດຽວກັນ. ລາງວັນທີ່ຖືກຈະສະແດງໃຫ້ເຫັນລຽນກັນ. ຖ້າຂູດເຫັນສັນຍະລັກເລກ 7 ສາມໂຕ ຕົວຢ່າງເນາະ ໃນແຖວໃດກໍໄດ້ລາງວັນ ຈະໄດ້ຄູນສອງເທົ່າກັນຂອງການຫຼິ້ນເກມນີ້ຮະ. ແຕ່ວ່າລາງວັນສູງສຸດນີ້ 50 ລ້ານ. ແມ່ນ. ໃບ 5,000 ກີບ ໄດ້ 50 ລ້ານ. ຖ້າເຮົາໄດ້ 7 ສາມໂຕແລ້ວຄືລາງວັນ 50 ລ້ານແລ້ວ. ເລກຫຍັງກໍຢ່າ ຂໍແຕ່ແບບມັນຄ້າຍກັນ ລຽງກັນສາມໂຕເນາະ. ແມ່ນ. ເອົາລອງເບິ່ງ ລອງເບິ່ງ. ເອີ ຮຶບ ຮຶບ. ເຄີຍຢູ່ໃດແຕ່ກີ້ ເຄີຍຊື້ມາຂູດ. ໃສ່ ຕາຂ້ອຍມົວແລ້ວຕອນນີ້. ຕາມົວເລີຍ ຕາເລີ່ມບອດສີແລ້ວ. ບອດສີ. ເຫັນຫຸ່ງ ນີ້ມັນຄືເປັນ ໃສ ຮຶບ ຂູດບໍ່ເປັນຈັກອັນນີ້. ໂອ້ ຕ້ອງສະແກນນະບໍ? ບໍ່ ບໍ່. ໃຊ່ ບໍ່ແມ່ນຕິໂຕນັ້ນ. ຂູດບ່ອນໝາກໄມ້ຫັ້ນບໍ? ເດ້ ບ່ອນຂູດເພິ່ນຂຽນມາໃຫ້. ໂອ້ ຕົກ ຕົກ. ຊ່ອງທີສອງເນາະ. ເຮີ້ຍ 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 ອຸ້ຍ ອຸ້ຍ ໃສ ເຮີ້ຍ ເຮີ້ຍ ໄດ້ 5,000 ກີບ. ເຮີ້ຍ 50 ລ້ານ 50 ລ້ານນີ້. ເຮີ້ຍ ເອົ້າ ທາງລຸ່ມ ໄດ້ 5,000 ກີບ. ທາງລຸ່ມ ໃສ ໃສ ຂູດ ຂູດມາ ແມ່ນບໍ່? ເຮີ້ຍ ບໍ່ແມ່ນ. ເຮີ້ຍ 50 ລ້ານອີ່ຫຼີ. ເອົາ ເວົ້າອີ່ຫຼີ. ບໍ່ແມ່ນ ນີ້ເລກໜຶ່ງໆຢູ່ນີ້. ອັນນີ້ ເອົາ ໂຕນີ້ບໍ່ແມ່ນບໍ່ຊະ? ມັນບໍ່ໄດ້ຄູ່ກັນເລກອະ ເຈົ້າເຫັນບໍ່ ໂຕໝາກໄມ້ນີ້ ໄດ້ແຕ່ 5,000 ກີບ. ໂອ້ຍເນາະ ແຖວທີສອງ ຫາກໍໄດ້ທຶນ. ເອີ ຫາກໍໄດ້ທຶນມາໃບໜຶ່ງ ເດ້. ອັນນີ້ 50 ລ້ານນີ້ ນີ້ ນີ້ ນີ້ເນາະ ນ້ອງໂບ. ເອີ ເອົາ 50 ລ້ານ ຍັງໃຫ້ FC ເບິ່ງດູ. ນີ້ ພີ່ນ້ອງບໍ່ໄດ້ຕົວະ ນີ້ 50 ລ້ານ ນີ້ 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 ໂຕນີ້ນີ້ໄດ້ 5,000 ນີ້ເນາະ ໂຕນີ້ໄດ້ 50 ລ້ານ. ເລກມັນບໍ່ຄູ່ກັນ ເຮົາໄດ້ໝາກນາວສາມລູກ ໄດ້ 5,000 ກີບ ໂຕນີ້ຫາ 50 ລ້ານນີ້ນະ. ເວົ້າ ເອົ້າ ແຕກງ່າຍແຕກໄດ້ຂະໜາດນັ້ນ. ເອົາ ເຮົາເປັນຜູ້ໂຊກດີເນາະ. ເຮົາຖ້າໄປຍື່ນໃຫ້ຢູ່ດົງເຫັນ ເພາະວ່າສາວເບວວ່າຊື້ຢູ່ດົງເຫັນ ພີ່ນ້ອງເອີຍ. ອັນລິມາທາງແວ່ເຂົ້າເຮືອນນ້ອງນ້ອຍ ພີ່ນ້ອງເອີຍ. ເບິ່ງ ຂໍລອງເບິ່ງຊິ ຖາມເພິ່ນວ່າ ຖ້າວ່າໄດ້ນີ້ເອົາມາແລກຢູ່ໃສ? ເພິ່ນວ່າມາແລກຢູ່ລິມາກໄດ້ ເພິ່ນບອກວ່າ. ຍັງເບິ່ງຜູ້ດຽວນະ ໝູ່ຊື້ 5,000 ພຸ້ນ. 1 ລ້ານ ຮະ 1 ລ້ານ. ເວົ້າ ເອົ້າ ແບບໃດວ່າບໍ່ຮູ້ຄືກັນ. ເອົາ 1 ລ້ານດີໆໄດ້ນີ້. ໃສ ແມ່ນຊະບໍ່? ເບິ່ງ ເຮີ້ຍ 1 ລ້ານຫຼື 1 ແສນ? 1 ລ້ານກີບ. ບໍ່ 1 ລ້ານນີ້ ມັນຕ້ອງເລກອັນຕົງກັນ. ເອົ້າ ນີ້ ມັນຕ້ອງໝາກໄມ້ຕົງກັນ. ເຈົ້າອ່ານດີໆເດີນີ້ ຂູດໃຫ້ເຫັນສາມສັນຍະລັກລາງວັນທີ່ຢູ່ໃນເກມດຽວກັນ. ລາງວັນທີ່ຖືກຈະສະແດງໃຫ້ເຫັນລຽນກັນ. ຖ້າຂູດເຫັນສັນຍະລັກເລກ 7 ສາມໂຕໃນແຖວໃດກໍໄດ້ລາງວັນ ຈະໄດ້ຄູນສອງເທົ່າ. ເອົາເລກ 7 ສົມມຸດເລກ 7 ລຽງມັນໃນນີ້ບໍ່ ຫຼືແນວໃດ? ຢ້ານເປັນລຽງຊື່ນະ ມັນໜ້າຈະ ເອົາ ມັນຄືຂຶ້ນ 50 ລ້ານ ແຕ່ປົກກະຕິມັນຕ້ອງໂຊກດອກໂຊກດີເນາະ. ເຮີ້ຍ ມາແລ້ວ. ເຮີ້ຍ ເຮີ້ຍ ມາກະຢ່າ ໂຕນີ້ຂ້ອຍຊິລຸ້ນ 50 ລ້ານ ໄດ້ຂອງລາວ ຂອງລາວເທົ່າໃດ? 50,000 ກະ 50 ລ້ານ ລົງທຶນ 10,000 ກີບ ຂູດໄດ້ບໍ່? ຢ່າພາເອົາໂຕນີ້ກ່ອນ ຍັງອີກແຖວໜຶ່ງ ແຖວໜຶ່ງ. 50 ລ້ານ ຂ້ອຍຂູດເດ້ບາດນີ້. ສາທຸ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ. ພໍ່ເອີຍ ລົດຄັນໜຶ່ງ ຢ່າໃຫ້ເນາະ ນັ້ນ ໂອ້ ຫ້າມແລ້ວເດ້ນີ້ 50 ລ້ານ 50 ລ້ານ. ເຮັດມິນິມາດເລີຍເນາະ. ເອີ ແລ້ວເລີຍເດ້ນີ້ ເຮັດປະຕູຕືດໆເລີຍ ເຮັດມືອື່ນເລີຍ. ນີ້ ຄັນນັ້ນບໍ່ໄດ້ ເຫັນບໍ່ ມັນບໍ່ບອກ ນີ້ໆ ໂຕນີ້ ລາງວັນທີ 4 ນີ້ມັນບໍ່ໄດ້ນີ້. ແມ່ນບໍ່? ຂູດໃຫ້ມັນເບິດ. ບໍ່ແມ່ນ ເອົາ ມັນບໍ່ໄດ້ເງິນແບບນີ້ບໍ່ ຫຼືແນວໃດເນາະ? 50-70 ພັນບໍ່ນະ? ເຮົາຂູດນະ ພັງ ເຮົາຂູດແຕ່ກີ້ນະ ເຮົາຈື່ໄດ້ຫາ ມັນເປັນໝາກໄມ້ ມັນຊິຂຶ້ນເງິນໃຫ້. ມັນຊິຂຶ້ນເງິນໃຫ້ເຮົາ ຈົນເຮົາຄ່ອຍຂູດ ຕອນນີ້ ແລ້ວກະມັນຊິມີ ຂ້ອຍເສີດຕິກຕັອກກ່ອນ ຂ້ອຍ ມັນຕ້ອງໂຊກດີຕິວ່າເນາະ ສົມມຸດວ່າ ແມ່ນ ເວົ້າງ່າຍຄືຕົວຢ່າງ ສົມມຸດວ່າລາງວັນທີ 1 ເນາະ ຄັນມັນບໍ່ຖືກນີ້ ມັນຕ້ອງບອກວ່າ ຂໍໃຫ້ທ່ານໂຊກດີ. ຕົວທີສອງກໍສົມມຸດວ່າ ມັນໄດ້ນີ້ ມັນໄດ້ 5,000 ຕົວທີສາມນີ້ມັນຂຶ້ນ 50 ລ້ານ ເອົາຕົວທີສີ່ກໍລ້ານໜຶ່ງນີ້. ອັນນີ້ 20,000. ເອີ ຕົວສຸດທ້າຍນີ້ 20,000 ພີ່ນ້ອງ. ຫຼືວ່າແບບນີ້ບໍ່ ເລກ 7 ລຽນກັນ. ເອີ ມັນຕ້ອງແບບນັ້ນ ໄດ້ເງິນບໍ່? ຈັ່ງວ່າ 50 ລ້ານເດີ. ເຮີ້ຍ ເອົາເວົ້າອີ່ຫຼີເດ້ນີ້. ມັນບໍ່ແມ່ນບໍ່? ໂອ້ຍ ໄປງົງເດ້ ນີ້ພີ່ນ້ອງເນາະ ເອົາໄປຕົວະ 50 ລ້ານອີ່ຫຼີນີ້. ດຽວຂ້ອຍໄປເບິ່ງກ່ອນ 50 ລ້ານປະຫານ ໂຊກໃຫຍ່ 50 ລ້ານພີ່ນ້ອງ. ເອົາ FC ໄລ່ເບິ່ງກໍບໍ່ເຊື່ອນີ້ ເອົາ ນີ້ ໄດ້ 60 ພຸ້ນເລີຍນີ້ ເດີ 50 ລ້ານ ໂອ້ຍ ແລ້ວກໍ 5,000 ແລ້ວກໍລ້ານໜຶ່ງ ແລ້ວກໍ 20,000 ນີ້ ນີ້ ເຮີ້ຍ ແມ່ນບໍ່? ມາ ມາລຸ້ນຕົວນີ້ຕໍ່ ມາລຸ້ນຕົວນີ້ຕໍ່ ມາ ມາ ມາຂູດຕົວນັ້ນ ບໍ່ ລອງຂູດກ່ອນ ເຮີ້ຍ ແບ່ງກັນຂູດໄປ ເຫຼືອສີ່ແຖວແມ່ນບໍ່? ເອົາຜູ້ລະແຖວ ໄດ້ນີ້ ລອງເບິ່ງ ນີ້ ໂຊກດີເດີ ໂຊກດີເດີ ຂໍເປັນໂຊກດີ. ໂຊກດີເດີ ໂຕນີ້ມີລຸ້ນເດ້ນີ້. ແມ່ຖາມວ່າໂດນລະບໍ່ແມ່ນເດີວະ. ຄ່ອຍໆ ຢ່າຂົ່ມແຮງ ມັນຊິເລກຫຼຸດ ມັນຊິເລກຫຼຸດ. 50 60 ລ້ານກັບ 25 ພັນ. ມາ ຂໍອ່ານ ອ່ານຢ້ຳອີກເບິ່ງ. ເອີຍ ໄປດາວໂຫຼດເລີຍເຮົາ ໄປດາວໂຫຼດ ໄປດາວໂຫຼດ. ໄປ ໃບເຕີຍ ໃບເຕີຍ. ເຈັດ ເຈັດມາແລ້ວ. ເຮີ້ຍ ໂອ້ໂຫ ໝາກສະຕໍເບີຣີນີ້ເມື່ອຍເລີຍ. ເອົາ ແຕ່ມັນເປັນເງິນຄືກັນໃດ໋. ເຈັດ ເຈັດ ມັນເປັນເງິນຄືກັນນີ້ກໍເນາະ. ອັນນີ້ກໍ 1 ລ້ານນະ. ມັນບໍ່ລຽງກັນໄງ. ແມ່ນແລ້ວ. ເຮີ້ຍ ອັນນີ້ກໍເຈັດ. ເຮີ້ຍ ມັນຕົກລົງມາ ມັນຕົກລົງມາ ມັນຕົກລົງມາ. ແມ່ນບໍ່? ຍາວບໍ່? ມັນຕ້ອງຍາວໃດ໋. ເອີ ລອງຂູດ ຂູດ ເຊເວັ່ນ ເຊເວັ່ນ. ວ່າຈັ່ງໃດກໍ 50 ລ້ານ ຂ້ອຍມາແລ້ວ ຍັງວ່ານີ້ ຂູດຕໍ່ 30 ລ້ານຕົກກະປ໋ອງແລ້ວ. 50 ລ້ານບໍ່? ເອົ້າ ຂູດ ຂູດຫວຍ. ຮະ? 50 ລ້ານ ຫວຍລາວ ພັດທະນາລາວ. ຂູດຫວຍລາວ. ຕົວຫຍັງນີ້? ເອົາ 50 ລ້ານນີ້ນະນີ້. ເອີ ໄດ້ ໂຕນີ້ລ້ານໜຶ່ງ. ໄອ້ນີ້ມັນຄືຂອງກັນແນວນີ້ນະ. ເອີ ເຂົາວ່າເຈັດສາມໂຕເດ້ ເຮົາຊິໄດ້ຄູນສອງເລີຍ. ເຮົາຊິໄດ້ 100 ລ້ານ ເຄີຍຫຼິ້ນບໍ່ເລີຍ? ເອົາ ກໍປະມານນັ້ນ ຄູນສອງ. 50 ລ້ານ. ເຮີ້ຍ ເຮີ້ຍ ມັນແມ່ນບໍ່ແຫຼະ ໄອລີ? ເບິ່ງ ອ່ານກ່ອນ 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 ເອົາເລີຍ ອ່ານກ່ອນ. ອ່ະ ໃຜເຂົ້າໃຈຂ້ອຍນີ້ ຕົງເລີຍ. ຂູດສາມສັນຍະລັກ. ເບິ່ງແມ ຄືກັນ ຢູ່ແຕ່ຖີບໃດ ເຈັດ ເຈັດ ເຈັດນີ້ເນາະ. ເຈັດມັນຫຼາຍ ໄດ້ບໍ່ໂຕນະ? ສະພາບກຳລັງຂູດ ອັນນີ້ຄືມີເຈັດຄືກັນຊະ. ຕ້ອງເຈັດເດ້ງສາມໂຕ ແລ້ວຊິໄດ້ຄູນສອງເລີຍໂຕນີ້ຫາ. ເອົ້າ ເຮີ້ຍ ເດ້ ນີ້ກໍເຈັດນີ້ກໍ ມັນບໍ່ລຽງກັນ ມັນຕ້ອງລຽງກັນສາມແຖວ. 500 ລ້ານ. ເອົາ ນີ້ມັນກໍບໍ່ລຽງເດ້ ດຽວນີ້ກໍ ບີ ມັນແບບໃດວະ? ບີ ຮະ 30 ລ້ານຈະຕົກກະປ໋ອງແລ້ວຊັ້ນນະ. ເອີ ໂອ້ຍ ນີ້ ອັນນີ້ກໍເຈັດເດ້ນີ້. ເອົາເລີຍ ສອງໃບເລີຍບໍ່ນີ້? 500,000 ບໍ່ໂຕນີ້? ເອົາໂຕນີ້ 5 ລ້ານ ແລ້ວກໍລ້ານໜຶ່ງ. ບໍ່ ຄວາມໝາຍ ນີ້ ຄວາມໝາຍເຂົາຕ້ອງໃຫ້ມັນລຽນກັນລົງມານີ້ຕິ ແມ່ນບໍ່? ບໍ່ ລຽງກັນຂ້າງນີ້. ເອີ ລຽນຊື່ໄປນີ້. ແມ່ນ. ໃຊ້ໂຕໃດລຽນຊື່ໄປ? ເຈີແຕ່ໝາກອັນນີ້ ລຽນຊື່ມັນ ເອີ ໄດ້ 5,000 ກີບ. ໃຜກໍໄດ້ທຶນ ເຮົາກໍໄດ້ທຶນໄປ 5,000. ອໍ ມັນລຽນແບບນັ້ນບໍ່ຊະ? ເອີ ມັນຕ້ອງລຽນຊື່ໄປ. ແມ່ນບໍ່? ເອີຍ ໂຕນີ້ບໍ່ໄດ້. ອໍ ມັນຕ້ອງລຽນແບບສາມໂຕຄືກັນຊີ້ບໍ່? ແມ່ນ 5,000 ກີບໄດ້ຢູ່ນະ. ອັນນີ້ຄັນວ່າເຈັດສາມໂຕໄດ້ 50 ລ້ານນີ້ນະ. ໂດຍ ບໍ່ຮູ້ຄືກັນ. ໂອ້ ບໍ່ເຄີຍຫຼິ້ນອີ່ຫຼີ ບໍ່ຈັກ. ແມ່ນ ອັນນີ້ກໍບໍ່ເຄີຍ. ນີ້ມັນຕ້ອງລຽນມານະນີ້ ນີ້ມີເຈັດອີກ ໄດ້ ໄດ້. ໂອ້ຍ ແມ່ນ. ເຂຍມັນຂຶ້ນໃນບ່ອນ ກຳລັງເຮວ່າຊິ ຊື້ເປັນມັດມາຂູດໄວ້ ວ່າຊິຊື້ຈັດມາເກືອບທຸກໃບຢູ່ໃດ໋. ຊື້ເປັນມັດເທົ່າໃດກໍ ເອີ ຊື້ເປັນມັດກໍບໍ່ມີ. ປົກກະຕິຄະແນນວ່າມັນບໍ່ໄດ້ ມັນຕ້ອງຂຽນແບບ ຄອຍທ່ານໂຊກດີຕິ. ແມ່ນ. ອັນນີ້ມັນເປັນເງິນນະ. ນີ້ເດ້ນ້ອງ ນີ້ເດ້ນີ້. ບໍ່ ມັນຕ້ອງໃຫ້ລຽນກັນ ເຈັດ ເຈັດ ນີ້ເດ້ ເຈັດ ເຈັດ ລຽງກັນ 50 ລ້ານ ແມ່ນລະວະ. ເດ້ ຕົວຢ່າງມັນ ຕົວຢ່າງມັນ. ແມ່ນ ຕົວຢ່າງມັນນີ້. ຄັນໂຕນີ້ກໍ ເອົາເຈັດມາອີກນີ້ ເອົາເຈັດມາອີກນີ້. ເຈັດລຽງກັນແບບນີ້ໄດ້ 50 ລ້ານ ເລີຍ. ໄດ້ 5 ລ້ານໂຕນີ້ເນາະ. ໂຕໃດ? 5 ລ້ານ. ໄດ້ 5 ລ້ານ. ແຕ່ວ່າໄດ້ ໂຕນີ້ກໍໝາກອັນນີ້ມາກໍໄດ້ ໄດ້ນີ້ 500,000 ນີ້. ອັນນີ້ກໍ 20,000 ນີ້ເນາະ. ໃກ້ແລ້ວ ໃກ້ແລ້ວ ສູ້ຕໍ່ໄປ. ບໍ່ໄດ້ແລ້ວ ບໍ່ໄດ້ແລ້ວ. ໄດ້ແຕ່ 5,000 ກີບ ບໍ່ຈັກ ເພາະວ່າ ບໍ່ ເອົາໄວ້ ຈັ່ງໃດກໍເອົາໄປຖາມເພິ່ນມື້ອື່ນ ໄປໂຮງຮຽນພີ່ນ້ອງເອີຍ. ບໍ່ ໄດ້ຢູ່ ໄດ້ 5,000. ເຄີຍຂູດແບບນີ້. ເອີ ໄດ້ທຶນຄືນ ໄດ້ 5,000. ໂອ້ ສອງໃບ ສອງໃບ 10,000 ໄດ້ໃບລະ 5,000. ອ່ະ ລອງເບິ່ງ ອ່ະ ຖືວ່າໂຊກຈະເລີ່ມມາແລ້ວ. ໂດຍ ໂດຍ. ສາທຸ. ຊື້ຈັກໃບຮະ? ສອງໃບ. ສອງໃບ. ເອົາມາຫຼິ້ນເລ່ນເບິ່ງຫັ້ນນະ. ແຕ່ກີ້ອະເຄີຍຂູດລຸ້ນນີ້ ແລ້ວຊິຮູ້ໂຕນີ້ມັນຊິອອກງ່າຍກວ່າໂຕນີ້ຫະ. ໂອ້ ໃຊ້ເບິ່ງຢູ່ໄດ້ໂຕນີ້. ໂຕນີ້ຫະ ມັນເປັນໃນຄວາມຝັນກຸ້ງໄກ່ ເຮົາຈະຂູດໃນໝ່ອງນີ້ກັບໂຕຫົກຕາລາງນີ້. ຖ້າວ່າເຮົາຖືກ ສົມມຸດເນາະ ໃນຄວາມຝັນແມ່ນມ້າ ເຮົາຂູດເຈີມ້າ ເຮົາກໍໄດ້ເລີຍເງິນນີ້ນະ 20,000 10,000 ແລ້ວແຕ່ເພິ່ນຈະຂຽນໃສ່. ສຽງຂັບບັກຖີບ. ແມ່ນ. ໃຊ່ ໄດ້ 5,000. ເອົ້າ ບໍ່ໄດ້ ຍັງມີລຸ້ນຢູ່ ຕ້ອງໄປຖາມຮ້ານເພິ່ນ. ແມ່ນ. ໂອ້ຍ ຂ້ອຍເຄີຍຂາຍຢູ່. ບໍ່ ບໍ່ໄດ້ ບໍ່ໄດ້. ໝົດຫວັງ ວ່າເນາະ. ໃນເຮືອນດີເປັນເທົ່າໃດແກັດເຂົາ. ແຕ່ວ່າມາແລ້ວເນາະ. ໂອ້ ຫຼໍ່ນຳເນາະ. ແຕ່ວ່າໄດ້ແຕ່ 5,000 ບໍ່ບີ? ຮະ? ໄດ້ແຕ່ໂຕນີ້ບໍ່? ໄດ້ຫ້າ ໄດ້ແຕ່ໂຕນີ້. ເກັບໄວ້ໂລດ ເກັບໄວ້ໄປໃຫ້ຮ້ານເພິ່ນ. ແຕ່ວ່າກໍບໍ່ແນ່ ຖ້າເບິ່ງໃໝ່ກໍໄດ້. ເຮົາຊິເອົາມາອີກ. ຍັງ 30 ລ້ານ. 30 ກວ່າລ້ານ. ຍັງ 55,000 ບາດກໍ ຂອງໃຜນີ້? ຮະ? ບອກໄດ້ບໍ່? ກະຖ້າລຸ້ນ. ມື້ໃດ ມື້ໃດ? ເຈົ້າເບິ່ງ ທຸກຢ່າງມັນມີເວລາຂອງມັນ. ຄັນຊັ້ນເອົາເປັນມື້ອື່ນເດີ ຂ້ອຍກຳລັງໄລ່. ຮະ? ລາວບໍ່ໄດ້ລົງ ລາວພາກ ລາວຈັກໜ້ອຍລາວ ແມ່ເຈົ້າໄປໃສ? ຈັກໜ້ອຍລາວເມືອ. ໂອ້ ໃສແມ່ເຈົ້າ? ບໍ່ກິນເຂົ້າກ່ອນບໍ່ອ້າຍ? ເຮັດແກງໜໍ່ໄມ້ໄວ້ ແລ້ວ. ພ້າວດີເດ້ມື້ນີ້ນະ. ບໍ່ ກິນມາແລ້ວ ກິນມາແລ້ວ ເອື້ອຍຖ້າຢູ່ ແລ້ວເຮືອນ ເປັນອັນນັ້ນຄືເກົ່າ. ປິດສະໜາອີກ. ເຮົາເດົາ ເຈົ້າວ່າ ເຮົາອຸດສ່າໄດ້ແບບຮ້ອຍເດ້ ໄອ້ບີ ໃຫ້ເຮົາເບິ່ງໂທລະສັບນີ້ຊະ ເບິ່ງຮູບໂທລະສັບນະ. ເຈົ້າວ່າຂອງໃຜ ເຈົ້າວ່າຂອງໃຜ? ໂທລະສັບເຈົ້າເພບໍ່? ໄດ້ເບິ່ງດູ. ໄປພີ່ນ້ອງເອີຍ ສຳລັບຄລິບນີ້ກະໄດ້ຢູ່ 5,000 ກີບ. ເປັນປິດສະໜາຄືເກົ່າເນາະ. ໄດ້ 5,000 ກີບ ພີ່ນ້ອງເອີຍ ກະຄືຫວຍຂູດນີ້ແຫຼະ. ລຸ້ນເບິ່ງ ລຸ້ນເບິ່ງ ຍັງບໍ່ໄດ້ວ່າ 5,000 ບາງເທື່ອ 50 ລ້ານ 60 ລ້ານກໍມີ. ສາທຸ ສາ ຄົນເຮົາຕ້ອງມີຫວັງ. ແຕ່ວ່າມື້ອື່ນນີ້ສາວເບວຊິເອົາມາອີກ ບໍ່ຍອມ ເພິ່ນຍັງມີຂາຍຢູ່. ງານນີ້ມີເຮເນາະ. ງານນີ້ມີເຮ ແຕ່ກໍມີລຸ້ນອີກເນາະ. ແມ່ນ. ບາບີຍັງບໍ່ສະເຫຼີຍ ພີ່ນ້ອງເອີຍເນາະ. ໂດຍ ມາຮອດເຮືອນນ້ອງເບີແລ້ວ ແຕ່ກໍຍັງບໍ່ຍອມສະເຫຼີຍເວີຍ. ແມ່ນ. ແຕ່ກໍບໍ່ຢາກເຊື່ອແຫຼະ ພີ່ນ້ອງເນາະ. ເວົ້າປີ້ນໄປປີ້ນມາຢູ່ ຈັກເລີ່ມຢູ່ເບິດສັດທາແລ້ວ. ຈ້ອຍວ່າ ເອີຍ ຈ້ອຍວ່າ ເນາະ ຊື້ໂທລະສັບແລ້ວ ຈ້ອຍພໍວ່າເງິນຍັງຢູ່ໃນນີ້ຢູ່. ເພິ່ນເວົ້າເອງ ເພິ່ນຢາກປັ່ນເດ້ ເພິ່ນຢາກປັ່ນກະແສ. ແມ່ ຊິເປັນແນວໃດກໍຈຶ່ງລຸ້ນຕໍ່ໄປມື້ອື່ນ ພີ່ນ້ອງເອີຍ. ມື້ອື່ນຕື່ນເຊົ້າ ຕື່ນ ປຸກ ຕັ້ງໄວ້ໂລດ ປຸກ ໂມງປຸກນະ ພີ່ນ້ອງເອີຍ 5 ໂມງເຊົ້າ ກຽມໂລດ ພີ່ນ້ອງເອີຍ. ໄປເດີ ຈຶ່ງວ່າກັນເດີ. ສຳລັບຄລິບນີ້ລາແລ້ວ ສະບາຍດີ. ມື້ອື່ນລຸ້ນອີກ ພີ່ນ້ອງ ສາວເບວບໍ່ຍອມ 50 ລ້ານຕ້ອງເປັນຂອງເຮົາ.